າຍດີ ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນພີ່ນ້ອງຈ້າ. ສະບາຍດີ ສະບາຍດີຊ່ວງແລງໆເນາະ ຫຼັງຈາກເລີກງານມາພີ່ນ້ອງ. ເຮົາທຳງານມື້ທີສາມແລ້ວເນາະ. ເລີ່ມງານໄດ້ສາມມື້ແລ້ວ ເພາະວ່າລົງມາພັກຜ່ອນສອງມື້ ພັກຜ່ອນສອງມື້. ໄຂ້ແຕກພີ່ນ້ອງເອີຍ ວ່າຊິໄປສັກຢາຢູ່ນີ້. ວ່າງຫັ້ນກໍໄປແລ້ວ ມື້ມານະກໍເຈັບຄໍ ກໍໄປສັກຢາສອງເຂັມ ກໍວ່າໄຄແລ້ວ. ມາເຂົ້າງານເຮັດງານໄດ້ມື້ທີສາມ ມື້ນີ້ໄຂ້ຂຶ້ນອີກຫວ່າງທ່ຽງນີ້. ອາກາດມັນປ່ຽນ ຝົນຕົກ ພາແຕ່ເຮົາມານີ້ສອງຮອບແລ້ວເນາະ ຝົນ ສາມແລ້ວ ຝົນດີຂະໜາດພີ່ນ້ອງທາງນີ້ເນາະ ຕົກແຮງພ້ອມອີກ. ແຕ່ວ່າຢູ່ສາມໝໍຝົນບໍ່ໄດ້ຕົກອີກ. ມັນຢູ່ນີ້ຖືວ່າເຂົ້າໜ້າຝົນເຕັມໂຕແລ້ວເນາະ. ເປັນຫວັດພີ່ນ້ອງ ເຈັບຄໍຂ້າງດຽວ ຕື່ນມາມື້ເຊົ້ານີ້ນ້ຳໝອກລົງເຕັມຢູ່. ຊ່ວຍໆມາບັດໜາວເຍືອກໆ ເຮັດງານຢູ່ດີໆ ຝົນຕົກຊ່ວງທ່ຽງ ຈັກຢາກເອົາອັນໃດແດ່ພີ່ນ້ອງເອີຍ. ເຄື່ອງກໍຕິດບໍ່ໄດ້ ແກັດບໍ່ມີ. ອີ່ພໍ່ໄປສູບນ້ຳອອກຈາກບໍ່ແກັດ ກໍເລີຍໄດ້ ຢ້ານໄຟດັບ ໄດ້ໃຊ້ໄຟຟ້າ ໄຟຟ້າກໍຢ້ານໄຟດັບ ຟ້າແຕກ ເລີຍບໍ່ໄດ້ອອກມາຫວ່າງທ່ຽງນີ້ ຢູ່ໃນຟາມເລີຍ ຈົນຝົນເຊົາ ຈຶ່ງໄດ້ອອກມາກິນເຂົ້າພີ່ນ້ອງ. ຝົນຕົກແລ້ວໄຟຊິດັບ ຄືທາງບ້ານເຮົາເນາະ. ແມ່ນ ເພາະວ່າມັນຢູ່ ແຕ່ອັນນີ້ມັນກະຊ່ວງເຊົ້າມັນກະດັບຢູ່ ດີແຕ່ມັນບໍ່ດັບຕອນທ່ຽງນັ້ນ. ໄຄຢູ່ ມັນບໍ່ດັບຊ່ວງອັນນັ້ນ ຊິໄດ້ເອົາຜ້າຂຶ້ນ. ລົງໂຕແລ້ວພີ່ນ້ອງ ໝູເຕັມແລ້ວເລົ້າໜຶ່ງເນາະ 600 ເທົ່າໃດ? 743 743 ໂຕ 743 ໂຕ ແມ່ນລະ. ມາຮອບ ເລົ້າໜຶ່ງ ກະບໍ່ວຸ້ນປານໃດເນາະ. ແມ່ນ ຕອນຮູ້ຈັກເຮັດ ເຮັດງານຮອບນີ້ກໍຖືວ່າໄດ້ຄວາມຮູ້ຫຼາຍຢ່າງ ແລ້ວກໍໄດ້ປະສົບການ ແລ້ວກໍເຮັດງານກໍຖືວ່າໄວກວ່າຮອບກ່ອນເນາະພີ່ນ້ອງ. ອີ່ແມ່ວ່າມາຮອບໜ້າຊິບໍ່ປະໃຫ້ເຮັດສອງຄົນຊະບໍ ເພິ່ນບໍ່ຢູ່ໝູ່ເວັນນີ້. ຮອບນີ້ຖືວ່າ ປະໄດ້ເນາະ. ແມ່ນ ລາວປະໄດ້ແລ້ວ ຮອບນີ້ຖືວ່າປະປ່ອຍ ມີແຕ່ບອກນັ້ນນີ້ ຄືບໍ່ໄປເຮັດເອງເລີຍ. ຮອບນີ້ກໍຖືວ່າລາວກໍປະໄດ້ແລ້ວ ພໍເຂົ້າໃຈແດ່ເນາະ. ແມ່ນ ລາວກໍເຂົ້າໄປສ່ອງເບິ່ງນັ້ນນີ້ນຳ ອັນໃດບໍ່ເຂົ້າໃຈກໍຖາມເນາະ. ແຕ່ວ່າລ້ຽງໝູໜ້າຝົນກັບໜ້າແລ້ງ ມັນກໍຊິຕ່າງກັນ ແຕ່ວ່າໜ້ານີ້ກໍຊິໄຄກວ່າໜ້າແລ້ງ. ໜ້າແລ້ງມັນຖືກໜ້າໜາວ ມັນກໍໃຊ້ແກບຫຼາຍ ແລ້ວກໍ ມັນຊິໄຄແນວໜຶ່ງ ຊິຍາກແນວໜຶ່ງ. ແມ່ນ ຢ້ານນ້ຳມັນຊິໄປຕັນທໍ່ແກັສເນາະ ແລ້ວມັນກໍຊິ ໜ້ານີ້ກໍຊິບໍ່ໄດ້ໃຊ້ແກບຫຼາຍພໍປານໃດເນາະ ນອກຈາກຊ່ວງຝົນຕົກລິນ. ຄັນຖ້າໝູໃຫຍ່ວິດແລ້ວກໍ ຊ່ວງຝົນລິນກໍບໍ່ມີບັນຫາຫຍັງເນາະ ວິດເດືອນໜຶ່ງໄປເນາະ. ແມ່ນ ຕອນນີ້ໝູເຮົາກໍໄດ້ 3-4 ມື້ ຫ້າມື້ແລ້ວ ກໍຖືວ່າໃຫຍ່ເລີຍພີ່ນ້ອງ ເບັງໆເດ້. ເສຍດາຍແຕ່ອັນຖ່າຍໝູບໍ່ໄດ້ເນາະ ແມງວັນຫຼາຍໆ ຝົນຕົກແລ້ວມັນມາ. ຍັງໜຶ້ງເຂົ້າພີ່ນ້ອງເອີຍ ເຝົ້າໝໍ້ເຂົ້າ ວ່າຊິໄປຫາສັກຢາຢູ່. ຕອນມານະກໍ ມື້ນັ້ນກໍໄປສັກສອງເຂັມ ຕາກແອລົດເຢັນໂພດເນາະ. ອາກາດບ້ານເຮົານະຄືແບບມັນຮ້ອນ ມັນຮ້ອນແຮງ ຝົນບໍ່ຕົກ ອາກາດບໍ່ເຢັນເນາະ ມີແຕ່ແດດກັບແດດ. ແຕ່ພໍເຮົາມາຂຶ້ນລົດ ມານັ່ງມານຳທາງ ຢູ່ໃນແອລົດບາດນີ້ ເຂົາເຈົ້າເປີດເຢັນເດ້. ແມ່ນ ພໍມາທາງນີ້ຝົນຕົກບາດນີ້ພີ່ນ້ອງ ຕື່ນມາແຕ່ລະມື້ອາກາດເຢັນ ກາງຄືນມາແລ້ວແມ່ນຝົນຕົກ. ແມ່ນ ອາກາດມັນກໍ ເຮົາກໍເລີຍປັບສະພາບນຳບໍ່ທັນເນາະ. ເຂົາເຈົ້າວ່າເອົາຕຽງເຂົ້າໄປນອນ ແຕ່ວ່າບໍ່ເປັນຫຍັງ ບໍ່ຮົ່ວແລ້ວ ນ້ຳບໍ່ຮົ່ວແລ້ວ. ຄືອັນອີ່ພໍ່ລາວໃຫ້ຊ່າງມາເຮັດແນວກັ້ນນ້ຳໄວ້ແລ້ວ ປະຕູທາງເຂົ້າເນາະ ກໍຄືຢູ່ໄດ້ ບໍ່ມີບັນຫາຫຍັງ. ຄັນຊິເອົາຕຽງເຂົ້າໄປນອນກະຢ້ານຕົກ. ທີ່ເຫຼືອກໍມີແຕ່ລຸຍງານຢ່າງດຽວພີ່ນ້ອງເອີຍ. ຄືນີ້ຮູ້ຈັກເຮັດແລ້ວກະໄດ້ອອກມາຕາເວັນແຕ່ເກົ່າເນາະ. ແລ້ວແຕ່ ແມ່ນ ອັນນີ້ແລ້ວແຕ່ 4 ໂມງກວ່າພຸ້ນພີ່ນ້ອງເອີຍ. ແຕ່ວ່າໜ້ານີ້ແຈ້ງໄວ ແຈ້ງໄວຫາກນານຄ່ຳ 5 ໂມງນະ ຕາເວັນຂຶ້ນບັກສູງໆເດ້. ແມ່ນ ຕອນນີ້ຊິ 6 ໂມງແລ້ວ ຍັງບໍ່ໄດ້ມືດຢູ່ເດ້. ກໍຖືວ່າແລ້ວໄວເນາະ. ເຮົາກໍບໍ່ໄດ້ງົມພ້ອມອີກຮອບນີ້ ຖືວ່າເຮັດໃຫ້ທັນເວລາປຶບໆເລີຍ ກໍໄດ້ພັກຜ່ອນໄວເນາະ. ແຕ່ກໍໂລ່ງໄປອີກຢ່າງ ເພາະວ່າໝູເຮົາເຕັມແລ້ວເລົ້າໜຶ່ງເນາະ ບໍ່ໄດ້ຄອງບໍ່ໄດ້ຫຍັງ. ຍັງມື້ອື່ນເນາະ. ແມ່ນ ມື້ອື່ນໝູຊິໃໝ່ ແຕ່ວ່າເຫຼືອແຕ່ເລົ້າສອງບາດນີ້ ບໍ່ຮູ້ວ່າມັນຊິເຕັມບໍ່. ຖ້າໝູລົງເຕັມແລ້ວກໍບໍ່ມີຫຍັງ ກໍຄືຢູ່ໃນໜ້າງານຢ່າງດຽວ ມັນກໍຄືຊິບໍ່ຍາກ ແລ້ວກໍບໍ່ຫ່ວງຫຍັງພີ່ນ້ອງ. ຖ້າໝູບໍ່ທັນເຕັມກໍຫ່ວງ ລາງເທື່ອໝູມັນມາ ມັນບໍ່ໄດ້ບອກເນາະວ່າຊິມາຍາມໃດ ເທື່ອກໍປັບເຮົາມາຊ່ວງທ່ຽງ. ແມ່ນ ອອກມາແຕ່ຟາມໜຶ່ງມື້ ຄືມື້ກ່ອນກໍບໍ່ໄດ້ກິນຮອດເຂົ້າທ່ຽງ ໝູມາກໍລົງໝູ. ມາແຕ່ກາງຄືນນະຕິ. ແມ່ນ ມາຕອນເດິກນະຕິ. ມັນ ມາກາງເວັນຍັງໄຄຢູ່ ຍັງເຂົາເຈົ້າມາຕອນກາງຄືນນັ້ນຫຼາຍກວ່າ. ມາກາງຄືນກໍ ໂອ້ຍ ກວ່າຊິແລ້ວພີ່ນ້ອງເອີຍ. ຕີ 1 ມັນກໍຊິຍາກແຕ່ຊ່ວງແລກໆນີ້ແຫຼະ ແຕ່ພໍຫຼັງໄປມັນກະ ພໍໝູເຕັມແລ້ວນັ້ນນີ້ ເຮົາກະລົງໂຕ ເຮັດງານໄດ້ລົງໂຕ ກໍມີແຕ່ເຮັດງານເຕັມທີ່ເລີຍ ກໍຄືບໍ່ໄດ້ວົນນຳຫຍັງບັດນີ້ ຢູ່ໜ້າງານຢ່າງດຽວ. ມາງວດນີ້ກໍມີຜູ້ລົງມານຳ. ແມ່ນ ວ່າຊິຂຶ້ນໄປສ່ອງເບິ່ງຢູ່ໃດ໋ ຟາມເທິງ ຂຽວງາມທຸກຄົນ. ແຕ່ກໍແຊັດຫາເພິ່ນຢູ່ ວ່າເປັນຈັ່ງໃດ ຕອນນີ້ໝູເພິ່ນນັ້ນລົງສອງເລົ້າແລ້ວ ເລົ້າໜຶ່ງກະໝູ 600 ກວ່າໂຕແລ້ວວ່າຊັ້ນ ເລົ້າທີສອງກະ 300 ແລ້ວ ໝູຊິເຕັມແລ້ວຂອງທາງລາວນະ. ຫຍ້າມັນອີ່ຫຍັງແຖວນີ້ນະງາມໆ ຝົນຮຳມັນຕະຫຼອດເນາະ. ທາງເພິ່ນນະ ຟາມເພິ່ນນະໄດ້ໝູຂອນແກ່ນ ຟາມເຮົາໄດ້ໝູອຸດອນ ສັບກັນ. ແມ່ນ ຟາມເພິ່ນກໍເລີຍໄດ້ໝູໄວ ຟາມເຮົາກໍເລີຍໄດ້ໝູຊ້າ. ຮອບກ່ອນນະ ຟາມເຮົາໄດ້ຂອນແກ່ນ ຟາມເພິ່ນໄດ້ອຸດອນ ເຮົາກໍເລີຍໄດ້ກ່ອນ. ບາດນີ້ນະເພິ່ນໄດ້ກ່ອນພີ່ນ້ອງ ກໍໄລ່ຫຼັງກັນເນາະ. ຂາຍກໍຂາຍພ້ອມກັນ ໄລ່ເລ່ຍກັນ ໄລ່ເລ່ຍກັນໜ້ອຍໜຶ່ງ. ຈັກມື້ຊິຂຶ້ນໄປສ່ອງເບິ່ງເພິ່ນຢູ່ພີ່ນ້ອງ ຄູ່ຜົວເມຍເນາະ. ຕະກີ້ວ່າຊິເອົາອັນ ບ່າວດ້ວງກັບແມ່ອ້ວນມາຢູ່ຟາມລຸ່ມນີ້ ພັດເວົ້າໄປເວົ້າມາບໍ່ໄດ້ມາຊ້ຳ ກໍເລີຍ ບ່າວດ້ວງກໍເດີນທາງລົງມາເຮັດງານແລ້ວ ຢູ່ຂອນແກ່ນພີ່ນ້ອງເອີຍ. ໄປເບິດ ລາວມາເຮັດຮ້ານ ເນາະ ໃນບ້ານນະບໍ່ໄດ້ມີຄົນ ຮ້ານຂາຍກັບເຂົ້າ ຂາຍອາຫານ ຂາຍ ແມ່ນ ໃນບ້ານບໍ່ມີຄົນເລີຍເດ້ ໄວລຸ້ນບ້ານບໍ່ແປບບໍ່ມີເລີຍ ເຂົາເຈົ້າລົງມາເຮັດງານເບິດແລ້ວ. ທີມງານອັນໄປຫາຍິງກະປອມນຳກັນ ຂີ່ລົດໄຖຕະກີ້ນະ ບໍ່ມີໃຜຢູ່ບ້ານເລີຍ ພາກັນໄປເຮັດງານເບິດແລ້ວ. ໃຫຍ່ ໄປກະ ໄປມີຄອບມີຄົວແຫຼະ ໄປຫາເງິນເບິດແຫຼະ. ກໍຄືກັນກັບເຮົານີ້ແຫຼະພີ່ນ້ອງເອີຍ. ຢູ່ເຮືອນກໍ ຢູ່ບ້ານກໍບໍ່ມີແນວເຮັດເນາະ ມີຢູ່ ແຕ່ວ່າມັນພໍແຕ່ໄດ້ໃຊ້ເນາະ. ຢູ່ບ້ານມັນກະ ຖ້າໃຜມີຫົວຄິດໄວ ໃຜມີທຶນ ກະຢູ່ລອດຢູ່ບ້ານເຮົາ ເຮັດນັ້ນເຮັດນີ້. ຢູ່ບ້ານກະຟາມໝູກະເລີ່ມຫຼາຍແລ້ວເດ້ດຽວນີ້ ລາຄາໝູແພງ ເຂົາເຈົ້າລົງທຶນລ້ຽງໝູຫຼາຍຄົນແລ້ວເດ້. ແບບຊຸມເຮົາມາລ້ຽງເນາະ ແຕ່ວ່າ ມີບໍລິສັດລົງທຶນ ບໍລິສັດລົງທຶນກໍມີຄືກັນຢູ່ບ້ານເຮົາ ແຕ່ວ່າເຮົາກໍຕ້ອງ ຖ້າຢາກເຮັດກໍຕ້ອງຫາເງິນເຮັດຟາມ ເຮັດຄອກ ເຮັດທີ່ ແມ່ນ ແມ່ນ ມັນກໍໃຊ້ທຶນຫຼາຍຢູ່ ແຕ່ວ່າເຂົາຊິໃຫ້ແຕ່ອາຫານກັບໝູເນາະ. ແມ່ນ ແຕ່ວ່າເຖິງວ່າມັນເປັນຕາລ້ຽງບໍ່ ມັນກໍເປັນຕາລ້ຽງຢູ່ເດ້. ຖ້າມີທຶນ ໜຶ່ງມາກະເຮົາໄດ້ມາຮຽນຮູ້ຄືແນວນີ້ພີ່ນ້ອງ ເຮົາກໍເມືອເຮັດຢູ່ບ້ານໄດ້ ແຕ່ວ່າມັນກໍຕ້ອງໃຊ້ຕົ້ນທຶນຫຼາຍພໍສົມຄວນເນາະ. ແຕ່ເຈສີລາວກໍຍັງລົງທຶນລ້ຽງໝູເລີຍພີ່ນ້ອງເອີຍ. ໂອ້ ໂລລະ 80-90 ບາດ. ຖືວ່າຕະຫຼາດໝູກະດີ ດີພໍສົມຄວນເນາະ ແຕ່ຕະຫຼາດງົວນີ້ຕົກຕ່ຳແຮງພີ່ນ້ອງເອີຍ. ໂລກເປັນຫຍັງເນາະ ແມ່ນ ເຫັນເຂົາເຈົ້າເອົາລົງ ໂຕບັກໃຫຍ່ກະ 3000 2000 3000 3000 ບາດ ສອງແມ່ລູກ. ແຕ່ເສຍດາຍງົວເນາະ ເນາະ ງົວກັບໝູນີ້ ງົວຊິເປັນສັດໃຫຍ່ກວ່າ ແຕ່ວ່າເລື່ອງຄວາມເນື້ອ ມັນ ໝູມັນສາມາດເຮັດໄດ້ຫຼາຍຢ່າງເນາະ. ແມ່ນ ຫຼືວ່າອາຫານການກິນທີ່ຄົນເອົາມາເຮັດນີ້ ໝູມັນກະເຮັດໄດ້ຫຼາຍຢ່າງ ແຕ່ວ່າໝູມັນກໍເລີຍເປັນລາຄາກວ່າງົວເນາະ. ຫຼືວ່າຄົນເຂົາຮີດກິນໝູບໍ? ບໍ່ ງົວມັນອັນນັ້ນ ເຂົາເຈົ້າບ້ານເຮົາລ້ຽງໄວ້ຂ້າແຕ່ຍາມເປັນງານແຄ່ນັ້ນແຫຼະ. ຖ້າລ້ຽງໄປຂາຍເອົາເງິນຄືແຕ່ກ່ອນມັນບໍ່ໄດ້ແລ້ວ. ແຕ່ກີ້ງົວໂຕນ້ອຍໆໜຶ່ງກໍໂຕລະໝື່ນສອງໝື່ນ ເນາະ ຄູ່ມື້ບໍ່ມີລາຄາແລ້ວ. ງົວ ໂຕລະໝື່ນປາຍໝື່ນ ຊຸມື້ນີ້ 3000 ບາດກໍບໍ່ຮອດ. ດຽວຊິໃຫ້ເບິ່ງພື້ນທີ່ນີ້ພີ່ນ້ອງ ຖົມໃໝ່ໄດ໋ນີ້. ຝົນ ຖົມໃໝ່ພໍດີຝົນ ເອົາດິນມາລົງຖົມໃໝ່ກໍພໍດີຝົນຕົກ. ທາງນີ້ພີ່ນ້ອງເອີຍ ພຸ້ນ ແນມໄປທາງໃດກໍຂຽວ. ຟາມລ້າງ ເຂົາເຈົ້າລ້າງຟາມ ມື້ນີ້ເຂົາເຈົ້າຂາຍໝູເບິດແລ້ວ. ເຂົາເຈົ້າຮ້ອງເພງແຊວ ໆ ລໍແຕ່ລົງໝູໃໝ່. ຕະກີ້ວ່າຊິໃຫ້ບ່າວອ້ວນກັບບ່າວດ້ວງມາລົງຢູ່ນີ້ແຫຼະ ແຕ່ເຂົາເຈົ້າໄດ້ຄົນແລ້ວຕອນນີ້. ພຸ້ນລະພີ່ນ້ອງ ບັດໝູເຕັມລົງໂຕ ອີ່ຫຍັງນັ້ນນີ້ ຫາຊື້ແນວມາປູກ. ດຽວຈັກໜ້ອຍຍາຍລາວກໍເອົາມາປູກພີ່ນ້ອງ. ພຸ້ນບໍ່ແກັດເຮົາຢູ່ ອີ່ພໍ່ລາວສູບນ້ຳຢູ່. ມະລະ ນີ້ແຫຼະເນື້ອທີ່ແຖວນີ້. ເນື້ອທີ່ທາງນີ້ສູງເນາະ ບ່ອນເຮົາຢູ່. ຂຶ້ນໄປທາງເທິງກໍເປັນເຂື່ອນ. ຄ່ຳມາກໍອາກາດເຢັນຈັ່ງຊີ້ແຫຼະພີ່ນ້ອງເອີຍ. ຕື່ນຍາມມື້ເຊົ້າມາກໍເຢັນ. ຄືແບບເຮົາຢູ່ມຸມນີ້ນະ ມັນໄດ້ເຫັນເບິດເນາະ. ແມ່ນ ມັນສູງ. ທາງນັ້ນກໍແມ່ນ ມັນຄ່ອຍລົງໄປທາງນັ້ນ ແຖວ. ດຽວລໍຮອດເຂົ້າສຸກພີ່ນ້ອງ ຈັ່ງຊິອັນນັ້ນ ຈັ່ງຊິເຂົ້າໄປຫາສັກຢາເນາະ. ອັນນີ້ພີ່ນ້ອງຈະອັບເດດຄລິບລົງໃຫ້ເບິ່ງເນາະທຸກຄົນ. ເລີ່ມງານສາມມື້ໄຂ່ແຕກພີ່ນ້ອງເອີຍ. ບາງກ່ອນກໍຈັກມື້ໄຂ່ແຕກ ບາງກ່ອນກໍສອງສາມມື້ຄືກັນ. ສະແດງວ່າບໍ່ໄຂ່ບໍ່ແລ້ວນະ ເຮັດງານຕ້ອງໄຂ່ກ່ອນຈັ່ງຢູ່ໄດ້. ຫັ້ນລະພີ່ນ້ອງ ດຽວມາຮອດນີ້ ບ່າວແປັບກໍຊິໄດ້ຂໍເກັບພາບບັນຍາກາດພຽງເທົ່ານີ້ເນາະ. ຂອບຄຸນທຸກໆກຳລັງໃຈເດີທຸກຄົນ ໂປດຕິດຕາມຕອນຕໍ່ໄປ. ຊິເປັນຈັ່ງໃດກໍມີໂອກາດວ່າງໆ ກໍຊິອັບຄລິບລົງໃຫ້ເບິ່ງເດີພີ່ນ້ອງເນາະ. ໄປແລ້ວເນາະ ພໍ້ກັນຄລິບໜ້າ ສະບາຍດີ. ທຳງານໃຫ້ມັນລົງໂຕກ່ອນເນາະ ລໍລຸ້ນວ່າຮອບນີ້ຊິເປັນຈັ່ງໃດ ຊິລອດບໍ່? ແມ່ນ.